ເຈົ້າໜ້າທີ່ຕຳຫຼວດຂອງໄທບຸກຈັບຄູ່ຜົວເມຍຊາວລາວຄາຫ້ອງພັກ ຫຼັງພົບວ່າຄູ່ຜົວເມຍນີ້ໄດ້ຊຸກເຊື່ອງຢາ 6.5 ກິໂລກຣາມ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືເຈົ້າໜ້າທີ່ຕຳຫຼວດຂອງໄທໄດ້ບຸກຈັບຄູ່ຜົວເມຍຊາວລາວຄາຫ້ອງພັກ ຫຼັງພົບວ່າຄູ່ຜົວເມຍນີ້ໄດ້ຊຸກເຊື່ອງຢາ 6.5 ກິໂລກຣາມ ທີ່ບັນຈຸພາຍໃນຊອງກາເຟຄໍລາເຈນກຽມຂາຍອອນລາຍ. ໂດຍໃນຂອງຂ່າວນີ້ ຂ້າພະເຈົ້າໄດ້ມາຈາກສຳນັກຂ່າວ CIA ປະເທດໄທ. ໃນເມື່ອວັນທີ 4 ມີນາ 2026 ທີ່ຜ່ານມາ, ເຈົ້າໜ້າທີ່ຕຳຫຼວດກອງກຳກັບການສະຫວັດດີພາບເດັກ ແລະ ຍິງ ກອງບັນຊາການຕຳຫຼວດນະຄອນບານ ພາຍໃຕ້ການອຳນວຍການຂອງພັນຕຳຫຼວດເອກ ສຸພາໄຊ ໄຊສຸວັນ ພ້ອມດ້ວຍຄະນະຮອງຜູ້ກຳກັບ ໂດຍຊຸດປະຕິບັດການທີ 4 ນຳໂດຍພັນຕຳຫຼວດໂທ ລັດສະຕະ ພູມພັນມ່ວງ ພ້ອມກຳລັງເຈົ້າໜ້າທີ່ຕຳຫຼວດໄດ້ເປີດປະຕິບັດການເຂົ້າກວດຄົ້ນຫ້ອງເຊົ່າບໍ່ມີຊື່ ພາຍໃນຊອຍລາມອິນທາ 58 ແຍກ 8 ແຂວງລາມອິນທາ ເຂດຄັນນາຍາວ ກຸງເທບມະຫານະຄອນ. ຫຼັງສືບຮູ້ວ່າຊາວຕ່າງດ້າວໃຊ້ສະຖານທີ່ດັ່ງກ່າວເປັນບ່ອນເກັບມ້ຽນຢາເສບຕິດ ກ່ອນຈະລັກລອບກະຈາຍຈຳໜ່າຍໃຫ້ກັບລູກຄ້າ, ໂດຍສະເພາະກຸ່ມເດັກນ້ອຍ ແລະ ເຍົາວະຊົນ ຜ່ານແອັບພລິເຄຊັນອອນລາຍ. ຈາກການຕິດຕາມເຝົ້າສັງເກດການ, ເຈົ້າໜ້າທີ່ພົບເຫັນຍິງຊາຍຊາວລາວ ເຊິ່ງເປັນຄູ່ຜົວເມຍກັນ, ຊາບຊື່ພາຍຫຼັງຄື ທ້າວວິໄລ ອາຍຸ 19 ປີ ແລະ ນາງປະຢັດ ອາຍຸ 26 ປີ ກຳລັງຖືກ່ອງພັດສະດຸຍ່າງຂຶ້ນໄປຊັ້ນສອງຂອງຫໍພັກ. ເມື່ອທັງສອງເຫັນເຈົ້າໜ້າທີ່ກໍມີທ່າທາງພິລຸດຄືກັບພະຍາຍາມຈະຫຼົບໜີ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວ ແລະ ສັ່ງໃຫ້ຢຸດເພື່ອທຳການກວດສອບ. ຜົນການກວດຄົ້ນພາຍໃນກ່ອງພັດສະດຸພົບຢາເສບຕິດໃຫ້ໂທດປະເພດໜຶ່ງ ຫຼື ທີ່ເອີ້ນກັນວ່າ ແຮັບປີ້ວໍເຕີ ລັກສະນະເປັນຝຸ່ນບັນຈຸໃນຊອງຈຳນວນ 50 ຊອງ ແບ່ງເປັນຊອງສີບົວສົ້ມຍີ່ຫໍ້ຄໍລາເຈນຈຳນວນ 19 ຊອງ ແລະ ຊອງກາເຟສີດຳຍີ່ຫໍ້ເຊົາເທີນຄອຟຟີຈຳນວນ 30 ຊອງ, ຊອງອື່ນໆໜຶ່ງຊອງ ລວມນ້ຳໜັກປະມານ 6.5 ກິໂລກຣາມ. ໂດຍມີການອຳພາງບັນຈຸພັນໃຫ້ຄືກັບອາຫານເສີມ ແລະ ກາເຟສຳເລັດຮູບ ເພື່ອຫຼີກລ່ຽງການກວດສອບຂອງເຈົ້າໜ້າທີ່. ຈາກການທົດສອບເບື້ອງຕົ້ນໂດຍຊຸດກວດສານເສບຕິດ ພົບວ່າຜົນເປັນບວກ, ຢືນຢັນວ່າເປັນສານເສບຕິດແທ້. ນອກຈາກນີ້, ຈາກການກວດສອບຂໍ້ມູນການເດີນທາງເຂົ້າອອກປະເທດຂອງຜູ້ຕ້ອງຫາທັງສອງ, ພົບວ່າໄດ້ຮັບອະນຸຍາດໃຫ້ຢູ່ໃນລາຊະອານາຈັກໄທຮອດພຽງວັນທີ 27 ກຸມພາ 2026 ເທົ່ານັ້ນ. ແຕ່ຍັງຄົງອາໄສຢູ່ໃນປະເທດໄທເກີນກຳນົດ ຫຼືວ່າ ໂອເວີສເຕ. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ຫາເພີ່ມໃນຖານະເປັນບຸກຄົນຕ່າງດ້າວຢູ່ໃນລາຊະອານາຈັກໄທ ໂດຍການອະນຸຍາດສິ້ນສຸດ. ໃນເບື້ອງຕົ້ນ, ເຈົ້າໜ້າທີ່ກໍໄດ້ຄວບຄຸມຜູ້ຕ້ອງຫາທັງສອງພ້ອມຂອງກາງ ສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດນະຄອນບານໂຄກຂາມ ເພື່ອດຳເນີນຄະດີຕາມກົດໝາຍ. ພ້ອມທັງເລັ່ງສືບສວນຂະຫຍາຍຜົນເຄືອຂ່າຍຜູ້ຮ່ວມຂະບວນການ ເພື່ອຈັບກຸມຜູ້ກ່ຽວຂ້ອງມາລົງໂທດຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວເນາະທ່ານຜູ້ຊົມ ທີ່ວ່າເຈົ້າໜ້າທີ່ຕຳຫຼວດຂອງໄທໄດ້ຈັບກຸມຄູ່ຜົວເມຍຊາວລາວ ທີ່ວ່າໄດ້ລັກລອບຄ້າຂາຍສິ່ງເສບຕິດຢູ່ທີ່ຝັ່ງໄທ. ເຊິ່ງສິ່ງເສບຕິດທີ່ເວົ້ານີ້ກໍຄື ແຮັບປີ້ວໍເຕີ ເປັນພວກຄໍລາເຈນເນາະ, ພວກຄໍລາເຈນ ແລະ ກຸ່ມເປົ້າໝາຍຫຼັກໆກໍຄືເປັນເຍົາວະຊົນເນາະ, ເປັນເຍົາວະຊົນ, ເຊິ່ງເຈົ້າໜ້າທີ່ຕຳຫຼວດກໍສາມາດຈັບກຸມຕົວໄປເປັນທີ່ຮຽບຮ້ອຍ. ຖ້າຈະເວົ້າໄປແລ້ວ, ຄົນລາວທີ່ວ່າໄປພົວພັນກັບສິ່ງເສບຕິດ, ຄົນລາວທີ່ວ່າລັກລອບຄ້າຂາຍສິ່ງເສບຕິດຢູ່ທີ່ຝັ່ງໄທ ກໍຖືວ່າມີໃຫ້ເຫັນເລື້ອຍໆເນາະ, ມີທັງຈັບໄດ້ແດ່ ບໍ່ຈັບໄດ້ແດ່, ແຕ່ສ່ວນຫຼາຍຖ້າຈັບໄດ້ ໂທດຢູ່ທີ່ປະເທດໄທນີ້ໜັກພໍສົມຄວນເນາະ. ຈັ່ງໃດກໍຕາມ, ຢາກໃຫ້ທຸກຄົນຄິດເບິ່ງວ່າການເຮັດແບບນີ້ໄດ້ບໍ່ຄຸ້ມເສຍດອກເນາະ, ຖ້າວ່າຖືກຈັບມາແລ້ວແນ່ນອນ ຜົນກະທົບກໍຄືໂຕເຮົາເອງ. ແລະ ບັດນີ້ເຮົາມາຕິດຕາມຂ່າວເສດຖະກິດທີ່ໜ້າສົນໃຈຈາກປະເທດເພື່ອນບ້ານ. ລ່າສຸດລັດຖະບານຫວຽດນາມໄດ້ມີການເຄື່ອນໄຫວຄັ້ງສຳຄັນ ເພື່ອຮັບມືກັບວິກິດການລາຄານ້ຳມັນໂລກ ດ້ວຍການສະເໜີປັບຫຼຸດພາສີນຳເຂົ້ານ້ຳມັນລົງເຫຼືອ 0% ເພື່ອຮັກສາສະຖຽນລະພາບດ້ານພະລັງງານພາຍໃນປະເທດ. ຕາມການລາຍງານຂອງສຳນັກຂ່າວຫວຽດນາມ ເມື່ອວັນທີ 8 ມີນາ 2026 ທີ່ຜ່ານມາ, ກະຊວງການເງິນຂອງຫວຽດນາມໄດ້ສະເໜີແຜນການປັບຫຼຸດອັດຕາພາສີນຳເຂົ້າແບບ MFN ຫຼືວ່າ Most Favored Nation ສຳລັບນ້ຳມັນຫຼາຍປະເພດຄື ນ້ຳມັນແອັດຊັງ ປັບຫຼຸດຈາກ 10% ລົງເຫຼືອ 0%, ນ້ຳມັນກາຊວນ ແລະ ນ້ຳມັນຍົນ ປັບຫຼຸດຈາກ 7% ລົງເຫຼືອ 0% ເຊັ່ນກັນ. ສາເຫດຫຼັກມາຈາກຄວາມຕຶງຄຽດໃນຕາເວັນອອກກາງເນາະ ທີ່ສົ່ງຜົນກະທົບຕໍ່ເສັ້ນທາງການຂົນສົ່ງຜ່ານຊ່ອງແຄບຮໍມຸສ ເຮັດໃຫ້ລາຄານ້ຳມັນໂລກມີຄວາມຜັນຜວນຢ່າງໜັກເລີຍ. ມາດຕະການນີ້ຈະມີຜົນບັງຄັບໃຊ້ຈົນເຖິງວັນທີ 30 ເມສາ 2026. ເຖິງແມ່ນວ່າລັດຖະບານຫວຽດນາມອາດຈະຕ້ອງສູນເສຍລາຍຮັບງົບປະມານໄປຫຼາຍກວ່າ 1,024,000 ຕື້ດົງ, ແຕ່ຖືວ່າເປັນບາດກ້າວທີ່ຈຳເປັນເພື່ອຫຼຸດຜ່ອນຕົ້ນທຶນການຜະລິດ ແລະ ຄ່າຄອງຊີບຂອງປະຊາຊົນໃຫ້ມີຄວາມໝັ້ນຄົງ ຫຼື ທີ່ເອີ້ນວ່າ Macro Economic Stability ນັ້ນເອງ. ນີ້ຄືມາດຕະການທີ່ໜ້າຈັບຕາເບິ່ງຂອງຫວຽດນາມເນາະ ໃນການປ້ອງກັນຜົນກະທົບທາງເສດຖະກິດປັດໄຈພາຍນອກ. ແລະ ນີ້ກໍຖືວ່າເປັນມາດຕະການທີ່ໜ້າຈັບຕາມອງຂອງຫວຽດນາມ ໃນການປ້ອງກັນຜົນກະທົບທາງເສດຖະກິດຈາກປັດໄຈພາຍນອກ. ຖ້າເວົ້າເຖິງລາຄານ້ຳມັນໃນປັດຈຸບັນນີ້ ແນ່ນອນຫຼາຍປະເທດໄດ້ຮັບຜົນກະທົບ ໂດຍສະເພາະລາວເຮົາເນາະ, ເຊິ່ງວ່າລາຄານ້ຳມັນກໍດີດໂຕສູງຂຶ້ນ ຈາກປົກກະຕິໃນເມື່ອກ່ອນເນາະ ແອັດຊັງກໍຢູ່ປະມານ 20 ປາຍພັນເນາະ 22 23 ພັນ, ກາຊວນກໍປະມານລິດໜຶ່ງ 19 ພັນ. ແຕ່ວ່າໃນມື້ນີ້ເນາະ ໃນຕອນເຊົ້າຂອງວັນທີ 10 ມີນານີ້ນະ ໄດ້ດີດໂຕສູງຂຶ້ນເປັນລິດ 30 31 ເນາະ 32. ອັນນີ້ຖືວ່າເຮັດໃຫ້ຫຼາຍໆຄົນໄດ້ຮັບຜົນກະທົບ ໂດຍສະເພາະກໍແມ່ນຄົນທີ່ຕ້ອງຈຳເປັນນຳໃຊ້ຍານພາຫະນະໃນການໄປວຽກໄປງານຕ່າງໆເນາະ ໄດ້ຮັບຜົນກະທົບ ເພາະວ່າລາຄານ້ຳມັນມັນພຸ່ງສູງຂຶ້ນຫຼາຍເນາະ. ແລະ ໃນປັດຈຸບັນກໍມີຫຼາຍປ້ຳທີ່ປິດໄປ, ບໍ່ຮູ້ວ່າເປັນຍ້ອນນ້ຳມັນໝົດ ຫຼືວ່າເກັບໄວ້ເກັງກຳໄລຂາຍໃນຍາມທີ່ລາຄາມັນພຸ່ງສູງ, ອັນນີ້ເຮົາກໍບໍ່ຮູ້ ບໍ່ແນ່ໃຈຄືກັນ. ແຕ່ຢ່າງໃດກໍຕາມ ກໍຕ້ອງຂໍເປັນກຳລັງໃຈໃຫ້ກັບທຸກໆຄົນເນາະ ນຳໃຊ້ຍານພາຫະນະເທົ່າທີ່ຈຳເປັນ. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່. ແລະ ໃຜທີ່ຢາກປະກອບສ່ວນຂໍ້ມູນ ຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຄຣ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ.